Audio Jungle. DHIS 2 ແມ່ນລະບົບເກັບກຳລາຍງານຂໍ້ມູນທາງເວັບໄຊທີ່ຖືກພັດທະນາຂຶ້ນໂດຍມະຫາວິທະຍາໄລອອສໂລ. DHIS 2 ໝາຍເຖິງ District Health Information Software Version 2 ເຊິ່ງແມ່ນລະບົບຂໍ້ມູນຂ່າວດ້ານສຸຂະພາບຂອງ ສປປ ລາວ. ແຕ່ເດືອນພຶດສະພາ 2014 ສປປ ລາວ ໄດ້ນຳໃຊ້ DHIS 2 ແທນລະບົບເກັບກຳຂໍ້ມູນດ້ວຍ Excel ໃນການລາຍງານຂໍ້ມູນຂ່າວສານສາທາລະນະສຸກ. ການຝຶກອົບຮົມນີ້ຈະສຸມໃສ່ເກັບກຳ ແລະ ລາຍງານວຽກງານສຸຂະພາບແມ່ ແລະ ເດັກ 2.0 ເທົ່ານັ້ນ. ການລາຍງານຜ່ານແບບຟອມອື່ນໆ ຈະນຳໃຊ້ຫຼັກການດຽວກັນ. ໃນທົ່ວປະເທດ, ຂໍ້ມູນສາທາລະນະສຸກຈາກສຸກສາລາ ແລະ ສະຖານທີ່ບໍລິການອື່ນ ເຊັ່ນ ຂໍ້ມູນຈາກໂຮງໝໍເມືອງ, ໂຮງໝໍແຂວງ ແລະ ໂຮງໝໍສູນກາງ ຈະຖືກປ້ອນເຂົ້າໃນຖານຂໍ້ມູນ DHIS 2 ຜ່ານທາງອອນລາຍ. ຂໍ້ມູນຈາກສຸກສາລາຈະສັງລວມໃສ່ເຈ້ຍ ແລ້ວສົ່ງໃຫ້ຫ້ອງການສາທາເມືອງ ເພື່ອປ້ອນຂໍ້ມູນເຂົ້າລະບົບ DHIS 2 ໂດຍທີມງານທີ່ໄດ້ຜ່ານການຝຶກອົບຮົມ. ທີມງານຄຸ້ມຄອງລະບົບຂໍ້ມູນສາທາລະນະສຸກຂັ້ນສູນກາງ ແລະ ແຂວງ ມີຄວາມຮັບຜິດຊອບເຖິງຄຸນນະພາບຂອງຂໍ້ມູນ ເປັນຕົ້ນແມ່ນ ຄວາມຄົບຖ້ວນ, ຄວາມທັນເວລາ, ຄວາມຖືກຕ້ອງ, ສອດຄ່ອງ ແລະ ຄວາມໂປ່ງໃສຂອງຂໍ້ມູນ, ເຊິ່ງກະຊວງສາທາລະນະສຸກ, ພະແນກສາທາລະນະສຸກແຂວງ ແລະ ຫ້ອງການສາທາເມືອງ ສາມາດນຳມາວິເຄາະ ແລະ ນຳໃຊ້ຂໍ້ມູນດັ່ງກ່າວຕາມຄວາມຕ້ອງການເຂົ້າໃນການປັບປຸງສະພາວະສຸຂະພາບຂອງປະຊາຊົນລາວ ໂດຍຜ່ານການວາງແຜນທີ່ດີ ແລະ ນຳໄປຈັດຕັ້ງປະຕິບັດຢ່າງມີປະສິດທິຜົນສູງ. Audio Jungle. ຈາກຂໍ້ມູນທີ່ປ້ອນເຂົ້າແຕ່ລະເດືອນຂອງສະຖານທີ່ບໍລິການດ້ານສາທາລະນະສຸກຕ່າງໆ, ທ່ານສາມາດຕິດຕາມຄວາມຄືບໜ້າວຽກງານສາທາລະນະສຸກແຕ່ລະຂັ້ນ ໂດຍນຳໃຊ້ຕາຕະລາງຂໍ້ມູນເພື່ອແຍກປະເພດ 10 ພະຍາດຕົ້ນຕໍເປັນລາຍເດືອນ, ໄຕມາດ ຫຼື ປີ ຈາກການກວດນອກ ຫຼື ນອນໂຮງໝໍ ຈາກສຸກສາລາ, ໂຮງໝໍເມືອງ ຫຼື ໂຮງໝໍແຂວງ ເປັນຕົ້ນ. Audio Jungle. ນອກຈາກນັ້ນ, ທ່ານຍັງສາມາດນຳໃຊ້ຕາຕະລາງ ຫຼື ແຜ່ນວາດສະແດງຂໍ້ມູນໃນການຕິດຕາມ ແລະ ສົມທຽບຂໍ້ມູນສາທາລະນະສຸກ ເຊັ່ນ ຕົວເລກການເກີດຢູ່ສະຖານທີ່ບໍລິການດ້ວຍແພດຊ່ວຍເກີດ ກັບຈຳນວນການເກີດລູກບໍ່ເສຍຄ່າ ແລະ ທ່ານຍັງສາມາດນຳໃຊ້ແຜນທີ່ເພື່ອສະແດງເຖິງການແຈກຢາຍອັດຕາປົກຄຸມຂອງຕົວຊີ້ວັດ ຫຼື ຂໍ້ມູນດ້ານສາທາລະນະສຸກຂອງສະຖານທີ່ບໍລິການສາທາລະນະສຸກແຕ່ລະຂັ້ນ ນັບແຕ່ຂັ້ນສູນກາງລົງຮອດຂັ້ນສຸກສາລາ ເຊັ່ນ ຈຳນວນ ຫຼື ເປີເຊັນຂອງແມ່ຍິງມາເກີດລູກນຳແພດທີ່ໄດ້ຜ່ານການອົບຮົມຢູ່ແຂວງ ຫຼື ເມືອງ. ຂໍ້ມູນທັງໝົດເຫຼົ່ານີ້ແມ່ນສາມາດເພີ່ມເຂົ້າໃນກະດານຂໍ້ມູນ ເຊິ່ງຈະຖືກປັບປຸງແບບອັດຕະໂນມັດ ແລະ ຍັງເປັນເຄື່ອງມືສຳຄັນໃຫ້ຜູ້ບໍລິຫານສາມາດຕິດຕາມກວດກາຄວາມຄືບໜ້າຂອງແຜນງານຕ່າງໆໄດ້. ສາມຫຼັກການພື້ນຖານ ຫຼື ສາມເສົາຄ້ຳຫຼັກຂອງ DHIS 2 ປະກອບດ້ວຍ ແມ່ນຫຍັງ, ເວລາໃດ ແລະ ຢູ່ໃສ, ເຊິ່ງເປັນໜ້າທີ່ຫຼັກຂອງ DHIS 2 ທີ່ທ່ານຈະຕ້ອງຮູ້ ແລະ ຕ້ອງຖາມຕົວເອງສະເໝີໃນເວລານຳໃຊ້ລະບົບ, ເປັນຕົ້ນແມ່ນການປ້ອນຂໍ້ມູນ, ກວດກາຂໍ້ມູນ ຫຼື ນຳໃຊ້ຂໍ້ມູນຢູ່ໃນລະບົບ ຈະຕ້ອງໄດ້ປະຕິບັດສາມຂັ້ນຕອນຫຼັກນີ້. ແຕ່ທ່ານບໍ່ຈຳເປັນຕ້ອງຮູ້ທຸກຢ່າງກ່ຽວກັບ DHIS 2, ທ່ານພຽງແຕ່ຕ້ອງຮູ້ພາລະບົດບາດຂອງທ່ານ ເພື່ອປະກອບສ່ວນໃຫ້ລະບົບໄດ້ທຳງານດີ. ບັດນີ້ລອງມາເບິ່ງວ່າໜ້າທີ່ຫຼັກທີ່ທ່ານສົນໃຈມີຫຍັງແດ່. ກ່ອນອື່ນໝົດ, ລອງມາເບິ່ງວິທີການເຂົ້າລະບົບເພື່ອການປ້ອນຂໍ້ມູນ. ເປີດໂປຣແກຣມ Google Chrome, ພິມ hims.gov.la Audio Jungle. ລັອກອິນ. ເຂົ້າໄປທີ່ Apps Audio Jungle. ປ້ອນຂໍ້ມູນ. ບັດນີ້ ກັບມາຫາສາມໜ້າທີ່ຫຼັກ 3W ແມ່ນຫຍັງ, ເວລາໃດ ແລະ ຢູ່ໃສ ສຳລັບການປ້ອນຂໍ້ມູນ. ເຮົາມາເລີ່ມກັບຄຳວ່າ ແມ່ນຫຍັງ ຫຼື ທ່ານຢາກປ້ອນຂໍ້ມູນຫຍັງ? ອາດແມ່ນຂໍ້ມູນທີ່ເກັບກຳໄດ້ຈາກປຶ້ມລົງທະບຽນ ເຊັ່ນ ຈຳນວນລວມຂອງການມາຝາກທ້ອງຄັ້ງທຳອິດ, ຈຳນວນການເກີດລວມ, ຈຳນວນເດັກເກີດໃໝ່ຕາຍ ແລະ ອື່ນໆ. ເວລາໃດ ໝາຍຄວາມວ່າທ່ານຢາກປ້ອນຂໍ້ມູນທີ່ເກັບກຳໃນໄລຍະເວລາໃດ. ຕົວຢ່າງ, ຢາກປ້ອນຂໍ້ມູນຂອງເດືອນ 8, ທ່ານຕ້ອງເລືອກເດືອນສິງຫາ. ຂໍ້ມູນສ່ວນຫຼາຍແມ່ນຖືກປ້ອນເຂົ້າເປັນເດືອນ ແລະ ທ່ານຄວນປ້ອນກ່ອນວັນທີ 15 ຂອງແຕ່ລະເດືອນ ສຳລັບຂັ້ນເມືອງ. ຢູ່ໃສ ໝາຍຄວາມວ່າຂໍ້ມູນທີ່ຢາກປ້ອນໃສ່ສະຖານທີ່ບໍລິການໃດ. ຕົວຢ່າງ, ທ່ານຢາກປ້ອນຂໍ້ມູນສຳລັບສຸກສາລາ ຫຼື ໂຮງໝໍເມືອງ ຫຼື ຫ້ອງການສາທາລະນະສຸກເມືອງ ຫຼື ສາທາແຂວງ ຫຼື ໂຮງໝໍແຂວງ. ເຮົາມາລອງເບິ່ງແຕ່ລະຂັ້ນຕອນນຳກັນ, ເຊິ່ງເປັນການດີຖ້າພວກເຮົາສາມາດຕອບ 3W ໃຫ້ໄດ້ກ່ອນຈະປ້ອນ. ຫຼັງຈາກເຂົ້າສູ່ລະບົບ, ທ່ານຈະເຫັນໜ້າຈໍນີ້. ເພື່ອເລີ່ມປ້ອນຂໍ້ມູນ, ໃຫ້ທ່ານເຂົ້າ Apps ປ້ອນຂໍ້ມູນ. ຢູ່ຟາກຊ້າຍ, ທ່ານຈະເຫັນລາຍຊື່ສະຖານທີ່ບໍລິການຕ່າງໆ. ໃຫ້ເລືອກສະຖານທີ່ທີ່ທ່ານຕ້ອງການ ແລ້ວເລືອກຟອມແມ່ ແລະ ເດັກ 2.0. ຫຼັງຈາກນັ້ນເລືອກໄລຍະເວລາ. ພວກເຮົາຈະເລືອກເດືອນສິງຫາ. ພວກເຮົາໄດ້ເຂົ້າແບບຟອມທີ່ຖືກຕ້ອງ, ເຊິ່ງທ່ານສາມາດປ້ອນຂໍ້ມູນອີງໃສ່ແບບຟອມທີ່ສັງລວມລາຍງານ ທີ່ແຕ່ລະສະຖານທີ່ບໍລິການສັງລວມມາ ເພື່ອປ້ອນໃສ່ແບບຟອມອອນລາຍໃນລະບົບ. ຢ່າລືມປ້ອນຂໍ້ມູນໃຫ້ຄົບຖ້ວນທຸກຫ້ອງ ANC, ການວາງແຜນຄອບຄົວ, ວຽກງານສັກຢາກັນພະຍາດ ແລະ ໂພຊະນາການ. ຫຼັງຈາກທີ່ທ່ານປ້ອນຂໍ້ມູນສຳເລັດ, ກະລຸນາກົດປຸ່ມກວດສອບຄວາມຖືກຕ້ອງ ທີ່ຢູ່ທ້າຍຕາຕະລາງປ້ອນຂໍ້ມູນ. ຖ້າຂໍ້ມູນທີ່ທ່ານປ້ອນຜ່ານຂະບວນການຢັ້ງຢືນ, ທ່ານຈະເຫັນຮູບໝາຍຂີດຕິກສີຂຽວນີ້. ກົດປິດໜ້າຕ່າງ ແລະ ກົດໃສ່ສຳເລັດ. ທ່ານໄດ້ສຳເລັດຂັ້ນຕອນການປ້ອນຂໍ້ມູນເປັນທີ່ຮຽບຮ້ອຍ. ບາງຄັ້ງ, ສິ່ງທີ່ຢາກເຮັດອາດຈະບໍ່ໄປຕາມທີ່ຕ້ອງການໃນຄັ້ງທຳອິດ. ສະນັ້ນ, ເຮົາມາເບິ່ງບາງບັນຫາທີ່ທ່ານອາດພົບພໍ້. ໜຶ່ງ, ທ່ານຈະເຮັດແນວໃດເວລາທີ່ການຢັ້ງຢືນບໍ່ຜ່ານ? ຖ້າຂັ້ນຕອນການຢັ້ງຢືນບໍ່ຜ່ານ, ທ່ານຈະເຫັນຂໍ້ຄວາມເຕືອນ. ກະລຸນາຢ່າກົດປຸ່ມສຳເລັດໃນກໍລະນີນີ້. ກ່ອນອື່ນໝົດ, ກະລຸນາກວດຄືນວ່າຂໍ້ມູນທີ່ທ່ານປ້ອນເຂົ້າຖືກຕ້ອງທັງໝົດ. ຖ້າທ່ານບໍ່ເຫັນຂໍ້ຜິດພາດໃດໆ, ກະລຸນາຈົດເນື້ອໃນຂອງຂໍ້ຄວາມ ແລະ ກວດຂໍ້ມູນດັ່ງກ່າວກັບໜ່ວຍງານສຸຂະພາບແມ່ ແລະ ເດັກ. ຫຼັງຈາກທີ່ໜ່ວຍງານກ່ຽວຂ້ອງໄດ້ແກ້ໄຂບົດລາຍງານ, ຈົ່ງປ້ອນຂໍ້ມູນດັ່ງກ່າວເຂົ້າລະບົບຄືນໃໝ່ ແລະ ດຳເນີນຂັ້ນຕອນການຢັ້ງຢືນຄືນໃໝ່. ຈົ່ງຄຳນຶງວ່າ ໃນບາງກໍລະນີ, ຂໍ້ມູນບາງອັນຈະບໍ່ຜ່ານຂັ້ນຕອນການຢັ້ງຢືນ ຍ້ອນຄຸນນະພາບການບໍລິການທີ່ຕ່ຳ ແລະ ບໍ່ຖືກຕາມຫຼັກການສາກົນ. ໃນກໍລະນີນີ້, ແມ່ນໃຫ້ທ່ານກົດໃສ່ປຸ່ມສຳເລັດໄດ້ເລີຍ. ສອງ, ຈະເຮັດແນວໃດເວລາຫ້ອງທີ່ທ່ານປ້ອນຂໍ້ມູນເຂົ້າກາຍເປັນສີແດງ ແລະ ຂໍ້ມູນປ້ອນໄປບໍ່ບັນທຶກ? ມີຄວາມເປັນໄປໄດ້ສອງປະການຄື ໜຶ່ງ, ຕົວເລກທີ່ທ່ານໄດ້ປ້ອນເຂົ້າບໍ່ຢູ່ລະຫວ່າງຕົວເລກຕ່ຳສຸດ ແລະ ສູງສຸດທີ່ຕັ້ງໄວ້ໃນແບບຟອມ. ຂໍ້ຄວາມແຈ້ງຄວາມຜິດພາດຈະປາກົດຂຶ້ນ. ໃນກໍລະນີນີ້, ແມ່ນໃຫ້ທ່ານດຳເນີນຕາມຂັ້ນຕອນຂອງການຢັ້ງຢືນທີ່ບໍ່ຜ່ານ. ສອງ, ແບບຟອມໄດ້ຖືກກົດຮັບຮອງອະນຸມັດຈາກຫົວໜ້າທ່ານແລ້ວ, ເຊິ່ງຈະປາກົດດ້ານເທິງຊ້າຍຂອງໜ້າຈໍ. ໃນກໍລະນີນີ້, ໃຫ້ທ່ານຕິດຕໍ່ຫົວໜ້າຂອງທ່ານ ເພື່ອໃຫ້ລາວແກ້ໄຂການອະນຸມັດແບບຟອມນີ້ຄືນ ໂດຍກົດໃສ່ປຸ່ມ Unapprove. ສຳລັບການປ້ອນຂໍ້ມູນທັງໝົດ, ຕ້ອງຮັບປະກັນການປ້ອນໃຫ້ສຳເລັດກ່ອນວັນທີ 15 ຂອງເດືອນຕໍ່ໄປ ສຳລັບຂັ້ນເມືອງ. ຖ້າມີບັນຫາ, ກະລຸນາຕິດຕໍ່ທີມງານສູນກາງ. ຂ ຂໍ້ມູນຕິດຕໍ່ສາມາດເບິ່ງໄດ້ຢູ່ຕອນລຸ່ມຂອງໜ້າເຂົ້າສູ່ລະບົບ. Audio Jungle. ຍິນດີຕ້ອນຮັບທ່ານເຂົ້າສູ່ພາກການອະນຸມັດຂໍ້ມູນ. ຖ້າທ່ານເລືອກພາກນີ້, ທ່ານແມ່ນຫົວໜ້າໜ່ວຍງານຄຸ້ມຄອງສະຖິຕິສາທາລະນະສຸກຂັ້ນເມືອງ ຫຼື ແຂວງ. ບັດນີ້, ເຮົາຈະມາເວົ້າກ່ຽວກັບຫຼັກການ 3W ແມ່ນຫຍັງ? ເວລາໃດ? ຢູ່ໃສ? ແມ່ນຫຍັງ? ທ່ານຕ້ອງອະນຸມັດຂໍ້ມູນທີ່ໄດ້ລາຍງານຈາກສະຖານທີ່ບໍລິການໃນເມືອງ ຫຼື ແຂວງຂອງທ່ານ. ທຳອິດ, ທ່ານຕ້ອງກວດກາຄຸນນະພາບຂໍ້ມູນ. ທ່ານຄວນຈື່ຫຼັກການ 4C ເຊິ່ງມີຄວາມທັນເວລາ, ຄວາມຖືກຕ້ອງ, ຄວາມຄົບຖ້ວນ, ຄວາມສອດຄ່ອງ. ພວກເຮົາຈະເອົາແຕ່ລະອັນມາເວົ້າໃນພາກຕໍ່ໄປ. ຖ້າຂໍ້ມູນທີ່ເກັບກຳມາບໍ່ຖືກຕ້ອງກັບຫຼັກການ 4C, ທ່ານຕ້ອງໃຫ້ພະນັກງານຂອງທ່ານກວດແກ້ ຫຼື ຢັ້ງຢືນຄືນໃໝ່ ກ່ອນທີ່ທ່ານຈະອະນຸມັດຂໍ້ມູນ. ເວລາໃດ? ຂັ້ນເມືອງ ຕ້ອງອະນຸມັດແບບຟອມລະຫວ່າງວັນທີ 5 ຫາ 15 ຂອງແຕ່ລະເດືອນ. ຖ້າວ່າທ່ານຢູ່ແຂວງ, ທ່ານຕ້ອງອະນຸມັດຂໍ້ມູນລະຫວ່າງວັນທີ 15 ຫາ 25 ຂອງແຕ່ລະເດືອນ. ຢູ່ໃສ? ຂໍ້ມູນທີ່ທ່ານໄດ້ຮັບມາຈາກສະຖານທີ່ບໍລິການໃນເມືອງ ຫຼື ແຂວງຂອງທ່ານບໍ່? ເຮົາມາລອງເບິ່ງແຕ່ລະຂັ້ນຕອນນຳກັນ ໂດຍປະຕິບັດຕາມຫຼັກການ 4C. C ທຳອິດແມ່ນຄວາມຄົບຖ້ວນ. ທ່ານຈະກວດກາຄວາມຄົບຖ້ວນຂອງຂໍ້ມູນ ໂດຍພາຍຫຼັງທີ່ທ່ານເຂົ້າສູ່ລະບົບ, ໃຫ້ເຂົ້າໄປທີ່ແອັບ ບົດລາຍງານ, ບົດລາຍງານມາດຕະຖານ, ອັດຕາການລາຍງານແບບຟອມແມ່ ແລະ ເດັກ 2.0, ນອນໂຮງໝໍ, ກວດເຂດນອກຂອງແຕ່ລະສະຖານທີ່ໃນ 12 ເດືອນຜ່ານມາ. ໃຫ້ກົດໃສ່ບົດລາຍງານ ແລະ ເລືອກຄຳສັ່ງສ້າງ. ໃຫ້ເລືອກໄລຍະເວລາ, ຫົວໜ່ວຍການຈັດຕັ້ງ ແລະ ກົດໃສ່ເລືອກບົດລາຍງານ. ບົດລາຍງານຈະຂຶ້ນມາເພື່ອໃຫ້ທ່ານກວດເບິ່ງ. ຈົ່ງຈົດລາຍຊື່ສະຖານທີ່ບໍລິການທີ່ລາຍງານບໍ່ໄດ້ 100% ເພື່ອຕິດຕາມໃຫ້ເຂົາເຈົ້າລາຍງານໃຫ້ຄົບຖ້ວນ. C ຕໍ່ໄປແມ່ນຄວາມທັນເວລາ. ເຂົ້າໄປແອັບ ບົດລາຍງານ, ອັດຕາການລາຍງານ, ເລືອກອີງຕາມ 3W ບົດລາຍງານໃດທີ່ທ່ານຕ້ອງການກວດກາ, ໄລຍະເວລາໃດ, ເວລາໃດ ແລະ ຢູ່ສະຖານທີ່ບໍລິການໃດ. ເມື່ອທ່ານເລືອກທັງສາມຂັ້ນຕອນແລ້ວ, ຈົ່ງກົດໃສ່ເອົາບົດລາຍງານ. ເພື່ອກວດເບິ່ງ C ທີສາມ ຄື ຄວາມສອດຄ່ອງ, ໃຫ້ເຂົ້າໄປແອັບ ບົດລາຍງານ, ບົດລາຍງານມາດຕະຖານ, ເລືອກແບບຟອມທີ່ທ່ານຕ້ອງການ. ອີກເທື່ອໜຶ່ງ, ເລືອກບົດລາຍງານທີ່ທ່ານຕ້ອງການກວດຫຼັງຈາກປະຕິບັດ 3W. ສຳລັບ C ສຸດທ້າຍຄື ຄວາມຖືກຕ້ອງ. ໃຫ້ເຂົ້າໄປແອັບ ຄຸນນະພາບຂໍ້ມູນ, ກວດສອບຂໍ້ມູນ, ເລືອກຕາມຫຼັກການ 3W ແລະ ກົດກວດສອບ. ກ່ອນທີ່ຈະກ້າວເຂົ້າສູ່ຂັ້ນຕອນສຸດທ້າຍຂອງການອະນຸມັດຂໍ້ມູນ, ຈົ່ງຮັບປະກັນວ່າທ່ານໄດ້ກວດກາຂໍ້ມູນທັງໝົດຕາມຫຼັກການ 4C. ຂັ້ນຕອນສຸດທ້າຍແມ່ນໃຫ້ເຂົ້າໄປແອັບ ບົດລາຍງານ, ອະນຸມັດຂໍ້ມູນ, ເລືອກແບບຟອມ, ໄລຍະເວລາ ແລະ ເມືອງຂອງທ່ານ. ທ່ານຈະເຫັນຂໍ້ມູນຈາກສະຖານທີ່ບໍລິການທັງໝົດໃນເມືອງຂອງທ່ານ. ຈົ່ງເບິ່ງຂໍ້ມູນອີກເທື່ອສຸດທ້າຍ ແລະ ກົດອະນຸມັດ ແລ້ວກົດຮັບ. ເມື່ອທ່ານໄດ້ອະນຸມັດເມືອງຂອງທ່ານແລ້ວ, ສະຖານທີ່ບໍລິການທັງໝົດທີ່ຢູ່ໃນເມືອງຂອງທ່ານຈະຖືກອະນຸມັດແບບອັດຕະໂນມັດ. ສຳລັບຂັ້ນແຂວງ, ທ່ານຈະຕ້ອງຖ້າໃຫ້ທຸກເມືອງອະນຸມັດຂໍ້ມູນເສຍກ່ອນທີ່ທ່ານຈະອະນຸມັດຂໍ້ມູນຂອງແຂວງ. Audio Jungle. ບາງຄັ້ງ, ກໍອາດມີການຂັດຂ້ອງ. ສະນັ້ນ, ພວກເຮົາມາເບິ່ງບາງບັນຫາທີ່ທ່ານອາດພົບພໍ້. ໜຶ່ງ, ໄດ້ປ້ອນຂໍ້ມູນ, ແຕ່ອັດຕາການລາຍງານບໍ່ເພີ່ມຂຶ້ນ. ຕ້ອງຮັບປະກັນວ່າຜູ້ທີ່ປ້ອນຂໍ້ມູນໄດ້ກົດປຸ່ມສຳເລັດແລ້ວທຸກຄັ້ງ. ຖ້າບໍ່ດັ່ງນັ້ນ, ທ່ານຕ້ອງຕິດຕາມນຳຂໍ້ມູນຕາມສາຍລາຍງານຂອງທ່ານ. ສອງ, ຈະເຮັດແນວໃດເມື່ອຂໍ້ມູນບໍ່ຜ່ານຂັ້ນຕອນການຢັ້ງຢືນ? ຖ້າຂັ້ນຕອນການຢັ້ງຢືນບໍ່ຜ່ານ, ໃຫ້ຊອກບ່ອນທີ່ຜິດພາດ, ເຊິ່ງລະບົບຈະອະທິບາຍຢ່າງຈະແຈ້ງ. ໃຫ້ບັນທຶກຂໍ້ຜິດພາດ ແລະ ຕິດຕາມເພື່ອຮັບປະກັນວ່າຂໍ້ມູນທີ່ໄດ້ລາຍງານມີຄຸນນະພາບທີ່ຍອມຮັບໄດ້, ໂດຍໂອ້ລົມກັບບຸກຄົນທີ່ປ້ອນຂໍ້ມູນເພື່ອສົມທຽບກັບຂໍ້ມູນທີ່ຜູ້ກ່ຽວໄດ້ປ້ອນເຂົ້າໃນແບບຟອມ ຫຼື ຕິດຕາມການໄຫຼວຽນຂອງຂໍ້ມູນ. ກວດເບິ່ງຄຳນິຍາມ ແລະ ມາດຕະຖານຂໍ້ມູນເພື່ອຮັບປະກັນວ່າຖືກບັນທຶກ ແລະ ລາຍງານຢ່າງຖືກຕ້ອງ. ຖ້າຍັງພົບພໍ້ບັນຫາຢູ່, ໃຫ້ທ່ານປຶກສາກັບເພື່ອນຮ່ວມງານ, ພະນັກງານແມ່ ແລະ ເດັກ ຫຼື ໂຮງໝໍ, ທີມງານຄຸ້ມຄອງສະຖິຕິ ເພື່ອຊອກຫາວ່າຂໍ້ມູນອັນໃດຖືກຕ້ອງ. ພວກເຂົາອາດຕ້ອງຖາມພະນັກງານສຸກສາລາຄືນ ເພື່ອກວດກາວ່າເຂົາໄດ້ສົ່ງຂໍ້ມູນຫຍັງມາໃຫ້. ສຳລັບການອະນຸມັດຂໍ້ມູນທັງໝົດ, ຈົ່ງຮັບປະກັນວ່າຂໍ້ມູນຖືກອະນຸມັດຕາມໝາຍເວລາ. ຖ້າມີບັນຫາ, ກະລຸນາຕິດຕໍ່ທີມງານສູນກາງ. ຂໍ້ມູນຕິດຕໍ່ສາມາດເບິ່ງໄດ້ຢູ່ຕອນລຸ່ມຂອງໜ້າເຂົ້າສູ່ລະບົບ. Audio Jungle. ຍິນດີຕ້ອນຮັບສູ່ພາກສຳລັບຜູ້ນຳໃຊ້ຂໍ້ມູນ. ຖ້າທ່ານໄດ້ເລືອກພາກນີ້, ທ່ານແມ່ນຫົວໜ້າແຜນງານສາທາລະນະສຸກພາກລັດ ຫຼື ຜູ້ທີ່ສົນໃຈຈະເບິ່ງກ່ຽວກັບອັດຕາປົກຄຸມ ANC, ການເກີດລູກດ້ວຍ SBA, ການເກີດລູກຢູ່ສະຖານທີ່ບໍລິການ, ອັດຕາປົກຄຸມຂອງວຽກງານສັກຢາກັນພະຍາດ ແລະ ຂໍ້ມູນອື່ນໆ. ຫຼື ທ່ານເປັນຫົວໜ້າໂຮງໝໍທີ່ຢາກກວດ 10 ສາເຫດຕົ້ນໆຂອງ IPD ຫຼື OPD, 10 ສາເຫດຕົ້ນໆຂອງການຕາຍ, ຕົວເລກຄົນທີ່ມານຳໃຊ້ບໍລິການຕ່າງໆໃນໂຮງໝໍຂອງທ່ານ. ກ່ອນອື່ນໝົດ, ທ່ານຕ້ອງນຳໃຊ້ຫຼັກການ 3W ແມ່ນຫຍັງ, ຢູ່ໃສ ແລະ ເວລາໃດ? ແມ່ນຫຍັງ? ຂໍ້ມູນທີ່ທ່ານຕ້ອງການນຳໃຊ້ແມ່ນຂໍ້ມູນກ່ຽວກັບຫຍັງ? ເວລາໃດ? ໝາຍເຖິງໄລຍະເວລາຂອງຂໍ້ມູນ. ຢູ່ໃສ? ໝາຍເຖິງຂໍ້ມູນມາຈາກໃສ, ຂັ້ນໃດ? ທົ່ວປະເທດ, ທົ່ວແຂວງ, ເມືອງ ຫຼື ສຸກສາລາໃດໜຶ່ງ. ເຮົາຈະເລີ່ມແຕ່ຕົ້ນ ໂດຍສາທິດແຕ່ລະຂັ້ນຕອນ, ອີງຕາມຫຼັກການ 3W. ຈົ່ງກຳນົດລ່ວງໜ້າຂໍ້ມູນ ແລະ ຮູບແບບຂໍ້ມູນທີ່ທ່ານຕ້ອງການຢາກວິໄຈ ຫຼື ລາຍງານ, ເປັນຕາຕະລາງຂໍ້ມູນ, ຮູບພາບຂໍ້ມູນ ຫຼື ສະແດງດ້ວຍແຜນທີ່ GIS. ຕົວຢ່າງຕໍ່ໄປນີ້ຈະສະແດງວິທີການເອົາຂໍ້ມູນສຳລັບ ANC4 ການກວດທ້ອງກ່ອນເກີດຄັ້ງທີ 4 ໃນຮູບແບບຕາຕະລາງຂໍ້ມູນ. ທຳອິດແມ່ນເຂົ້າໄປ ແອັບ ຕາຕະລາງຂໍ້ມູນ, ເລືອກລາຍການຂໍ້ມູນ, ອາດຈະແມ່ນອົງປະກອບຂໍ້ມູນ ຫຼື ຕົວຊີ້ວັດ. ເລືອກກຸ່ມຂອງ ANC4. ໃນກໍລະນີນີ້, ກຸ່ມຂອງມັນແມ່ນ MCH 2.0, ANC ການເກີດລູກ, PNC ການຕາຍ. ບັດນີ້ໃຫ້ກົດຕໍ່ໆກັນສອງຄັ້ງໃສ່ ຈນ ແມ່ຍິງຖືພາທີ່ໄດ້ກວດກ່ອນເກີດຄັ້ງທີ 4. ອັນນີ້ເປັນການສະຫຼຸບແມ່ນຫຍັງຈາກຫຼັກການ 3W. ມາສືບຕໍ່ກັບເວລາໃດ, ກົດໃສ່ໄລຍະເວລາ, ເລືອກໄລຍະເວລາທີ່ທ່ານຕ້ອງການ. ບັດນີ້ເຮົາມາສືບຕໍ່ກັບຢູ່ໃສ, ກົດໃສ່ຫົວໜ່ວຍການຈັດຕັ້ງ, ເລືອກສະຖານທີ່ບໍລິການ, ເມືອງ ຫຼື ແຂວງທີ່ທ່ານຕ້ອງການ. ຕົວຢ່າງຕໍ່ໄປ, ພວກເຮົາຈະກົດໃສ່ເມືອງ. ພວກເຮົາໄດ້ເລືອກຂໍ້ມູນຕາມຫຼັກການ 3W. ຂັ້ນຕອນຕໍ່ໄປແມ່ນໃຫ້ທ່ານກົດ ປັບປຸງ ແລ້ວທ່ານຈະເຫັນຕາຕະລາງຂໍ້ມູນ. ຖ້າວ່າທ່ານຕ້ອງການເບິ່ງຂໍ້ມູນໃນຮູບແບບຮູບພາບຂໍ້ມູນ, ຂັ້ນຕອນທຳອິດແມ່ນໃຫ້ທ່ານເຂົ້າແອັບຮູບພາບຂໍ້ມູນ ແລ້ວປະຕິບັດຂັ້ນຕອນດຽວກັນ. ຖ້າວ່າທ່ານຕ້ອງການເບິ່ງຂໍ້ມູນໃນຮູບແບບແຜນທີ່ຂໍ້ມູນ, ຂັ້ນຕອນທຳອິດແມ່ນໃຫ້ທ່ານເຂົ້າແອັບແຜນທີ່ຂໍ້ມູນ. ສຳລັບຂໍ້ມູນເພີ່ມຕື່ມກ່ຽວກັບແຜນທີ່ຂໍ້ມູນ, ໃຫ້ເບິ່ງຄູ່ມືແນະນຳ. ຖ້າມີບັນຫາ, ກະລຸນາຕິດຕໍ່ທີມງານສູນກາງ. ຂໍ້ມູນຕິດຕໍ່ສາມາດເບິ່ງໄດ້ຢູ່ຕອນລຸ່ມຂອງໜ້າເຂົ້າສູ່ລະບົບ.